ກະທົບ ລວມທັງນ້ອງ, ອ້າຍ ແລະກໍລູກຂອງອ້າຍນຳ. ຄັນຖ້າວ່າອ້າຍຮັກລູກຂອງອ້າຍແທ້ໆນະ, ອ້າຍຄວນຊິຄິດຫຼາຍກວ່ານີ້, ລະມັດລະວັງຫຼາຍກວ່ານີ້. ລະອ້າຍຮູ້ລະບໍ? ເດັກນ້ອຍຫັ້ນນະ ຕິດພະຍາດນີ້ໄດ້ໄວທີ່ສຸດ. ເຂົ້າໃຈລະບໍ? ສະບາຍດີທ່ານຜູ້ຊົມທີ່ເຄົາລົບ, ມາພົບກັບຂ່າວພາກເດິກທາງສະຖານີໂທລະພາບ, ເຊິ່ງມີຂ່າວຄວາມຄືບໜ້າຂອງການລະບາດພະຍາດໄຂ້ຫວັດສັດປີກ. ຜູ້ຕິດເຊື້ອໄຂ້ຫວັດສັດປີກ H5N1 ໃນບ້ານເຮົາໄດ້ເສຍຊີວິດແລ້ວເປັນລາຍທີສອງ. ໃນຕອນບ່າຍຂອງມື້ນີ້ ວັນທີ 8 ມີນາ 2007 ຫ້ອງການປະສານງານຕ້ານ ແລະ ຄວບຄຸມພະຍາດໄຂ້ຫວັດສັດປີກ ໄດ້ຖະແຫຼງຂ່າວເຖິງກໍລະນີການຕິດເຊື້ອພະຍາດໄຂ້ຫວັດສັດປີກ H5N1 ຂອງເດັກຍິງອາຍຸ 15 ປີ ຢູ່ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ເສຍຊີວິດແລ້ວໃນຕອນແລງຂອງມື້ວານນີ້ ພາຍຫຼັງທີ່ຜູ້ຕິດເຊື້ອລາຍທີສອງທີ່ເມືອງໂພນໂຮງ ແຂວງວຽງຈັນ ໄດ້ເສຍຊີວິດກ່ອນໜ້ານີ້ 3 ວັນ. ກະຊວງແຮງງານ ແລະ ສະຫວັດດີການສັງຄົມ ຈັດຕັ້ງກອງປະຊຸມວຽກງານຈັດຕັ້ງພັດ ວັນດີ ວັນດີ ຊ່ອຍອ້າຍແດ່. ນ້ອງເປັນຫຍັງເດີ? ນ້ອງເປັນຫຍັງເດີ? ວັນດີ ຊ່ອຍແດ່ ແມ່ນຄຳເປັນຫຍັງບໍ່ຮູ້ ໂຕຮ້ອນນະ ເຮັດຈັ່ງໃດນີ້? ອູ້ ໂຕຮ້ອນແບບນີ້ຕ້ອງເອົາໄປໂຮງໝໍເນາະ ໄປ ໄປ ໄປດຽວນີ້ເລີຍ ໄປ.